ຂົວ ອູ່ຂົວ ໂອ້ ທ່ານຜູ້ຊົມ ກາຍໄປກາຍມາ ທາງເລກທີ 12 ບໍ່ໄດ້ໄກຕົວເມືອງທ່າແຂກເດີ. ເວົ້າໃຫ້ບັນດາມືໂຊເຟີທັງຫຼາຍຟັງເນາະ. ຫາອອກມາຈາກເມືອງທ່າແຂກກໍມາຮອດບ້ານດົງມ່ວງໄຂ່ ກາຍບ້ານດົງມ່ວງໄຂ່ເຂົ້າມາກະເຂົ້າບ້ານຖ້ຳເນາະ. ເຂົ້າບ້ານຖ້ຳກະກາຍບ້ານຖ້ຳ ມັນມີທາງຢ່າງແຫຼະເດີ. ກາຍບ້ານຖ້ຳເຂົ້າມາ ຖາມເຂົາ ເຂົາຮູ້ບອກດອກ ກໍບ້ານຊຽງແຫວນ ຖ້ຳກວນງົວເດ້ ປ້າຍເພິ່ນນີ້ ຖ້ຳກວນງົວ ແລ້ວມີຂົວອູ່ເດີ ເດ້ ເດ້ ອັນນີ້ລະຄືທາງໃຕ້ຂົວນະ. ອັນນີ້ນ້ຳກໍຍັງມີຢູ່ເດ້ ພໍໄດ້ອາບໄດ້ຫຼິ້ນຢູ່ເນາະ. ອັນນີ້ຄືທາງເໜືອຂົວເດີ ເໜືອສະພານ ເໜືອຂົວ ເໜືອສະພານນັ້ນລະ ຍັງພໍໄດ້ອາບໄດ້ຫຼິ້ນຢູ່. ມາກັບທີມງານບ່າວແປງບ້ານນາ ຢູ່ເຮືອນເໝິດມື້ ໄປໃສບໍ່ໄດ້ ຮ້ອນແດດ ກໍເລີຍມາເລາະເບິ່ງ. ອັນນີ້ລະຜູ້ຄົນນັກທ່ອງທ່ຽວ ເພິ່ນມີໜ້ອຍມີຫຼາຍ ມາເບິ່ງແລ້ວລະຍັງບໍ່ມີ ເພາະວ່າເພິ່ນເວົ້າມື້ອື່ນພຸ້ນ ເພິ່ນຈະເອົາພະລົງ. ເດີ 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 ຖ້ຳກວນງົວ ຂົວອູ່ ຂົວອູ່. ນີ້ລະ ຂ້າມຂົວອູ່ມາ ຂ້າມຂົວອູ່ມາແລ້ວກໍມາຮອດຕີນຜາເນາະ. ນີ້ເດ້ ນີ້ຕີນຜາ ຕີນຜາໂຕນີ້ລະມັນມີຖ້ຳ. ໂອ້ ທ່ານເຄີຍມາເຫັນລະບໍ່? ເຄີຍມາທ່ຽວມາຊົມລະບໍ່? ຖ້ຳນີ້ກໍຖ້ຳໜຶ່ງຢ່າງໃດ ມະຫັດສະຈັນ. ທາງເຂົ້າຫອມໆ ແບບຜັກຕູເຮົານີ້ລະ ແລະ ລັກສະນະຄ້າຍຄືຜາກັ້ງ. ເຂົ້າໄປພຸ້ນລະມີໂຖນ ໂຖນໃຫຍ່ກວ້າງຂວາງ ມີພະພຸດທະຮູບອົງບັກໃຫຍ່ຢູ່. ເຂົ້າໄປໃນຖ້ຳແລ້ວລະເຢັນ ຄັນບໍ່ເຄີຍຮູ້ກໍເຫັນລະ ປີໃໝ່ນີ້ລະ ມາເດີ. ບໍ່ໄດ້ໄກຕົວເມືອງດອກ. ຄັນມັນໄກຍັງວ່າຫຍຸ້ງຍາກນຳນ້ຳມັນລົດນ້ຳມັນລາງເນາະ. ດຽວນີ້ກໍນ້ຳມັນແຮງຂຶ້ນແຮງແພງ. ມາຢູ່ນີ້ໃຄແດ່ ອອກຈາກທ່າແຂກມາແປັບດຽວກໍຮອດ. ຄືເປັນຈັ່ງຊີ້ລະ ສວນພໍ່ແມ່ປະຊາຊົນ ເພິ່ນປູກໝາກເຜັດ ນະ ປູກໝາກເຜັດ ປູກໝາກສາລີ. ເພິ່ນກໍບໍ່ໄດ້ຢູ່ຊື່ໆ ຊຸມຊົນຊາວບ້ານຊຽງແຫວນ. ແນວບ່ອນເພິ່ນຢູ່ເພິ່ນເຊົາ ເພິ່ນບໍ່ໄດ້ນອນພີ້ດອກ ເພິ່ນມາອັນນັ້ນເນາະ ກາງວຽງກາງເວັນ ມາຫົດເຄື່ອງປູກຂອງຝັງເພິ່ນນີ້ລະ. ເພິ່ນລະຫຼາຍໆເຈົ້າຢູ່ ປຸ ໂອ້ ອັນນີ້ຄືຊິແມ່ນເຈົ້າໜຶ່ງນະ ເພິ່ນຢູ່ກໍຢູ່ນຳກໍນີ້ລະ ກໍໄມ້ໄຜ່ນີ້ລະເນາະ. ແລ້ວກໍມີຖຽງ ຖຽງນານ້ອຍເພິ່ນເນາະ. ຖຽງນານ້ອຍ ຊີວິດຂອງ ໃຊ້ຊີວິດຢູ່ກັບທຳມະຊາດເພິ່ນກັນເນາະ ປູກຝັງ ອັນນີ້ປູກລ້ຽງ ອັນນີ້ລະໃຊ້ຄອບຄົວ. ຄັນມັນຫຼາຍແລ້ວເພິ່ນກໍເອົາໄປຂາຍເປັນສິນຄ້າເນາະ. ພຸ້ນລະທາງເຂົ້າຖ້ຳ ໂອ້ ໄປເບິ່ງທາງຂຶ້ນຖ້ຳເນາະ. ອັນນີ້ລະຮອດສາລາເພິ່ນເດີ ສາລາບໍລິການ ດອກໄມ້ທູບທຽນ ຂຶ້ນໄຫວ້ພະຖ້ຳກວນງົວ. ຫາກແຕ່ວ່າບໍ່ເຫັນຜູ້ຄົນເນາະ ບໍ່ເຫັນຊາວບ້ານ ຜູ້ເຖົ້າຜູ້ແກ່ ເພິ່ນກໍບໍ່ໄດ້ມາປະຈຳຢູ່ນີ້ເລີຍ. ແລ້ວກໍເພິ່ນກໍບໍ່ແມ່ນເວົ້າຕຳໜິເພິ່ນດອກເນາະ. ເພິ່ນກໍບໍ່ໄດ້ມາປັດມາກວາດ ອະນາມອກອະນາໄມເນາະ ບ່ອນພັກບ່ອນເຊົາ. ເປັນທີ່ຮອດບຸນປີໃໝ່ແລ້ວເນາະ ກໍລະດົມຊາວໝູ່ບ້ານມາແລ້ວເນາະ ມາອະນາໄມ ໃຫ້ມັນແປ້ມັນແປນ ໃຫ້ແຂກຕ່າງດ້າວເຂົ້າທາງຕ່າງໄກມາເບິ່ງມາທ່ຽວມາຊົມ ກໍເປັນຕາໜ້າທ່ຽວ ເປັນຕາໜ້າຢູ່ເນາະ. ອັນນີ້ລະບໍ່ມີຫຍັງເນາະ ຜູ້ຄົນກໍບໍ່ມີ ບໍ່ມີຈັກຄົນ. ປັດຈຸບັນນີ້ກໍຢູ່ລາວໆ 5 ໂມງປາຍເນາະ. ທາງພໍ່ບ້ານພາເລາະຢູ່ນີ້ແຫຼະ ກັບບ່າວແປງບ້ານນາ. ອັນນີ້ເພິ່ນກໍເປີດແລ້ວ ເປີດແຕ່ປີ 2024 ເນາະ ພິທີເປີດນະ ສະຖານທີ່ທ່ອງທ່ຽວຖ້ຳກວນງົວ ບ້ານຊຽງແຫວນ ເມືອງທ່າແຂກ ແຂວງຄຳມ່ວນ ວັນທີ 28 ພະຈິກ 2024. ອັນນີ້ລະທາງຂຶ້ນ. ໂອ້ ຫຼາຍພັກຫຼາຍຮ້ານໄດ້ເດີນະ. ຂຶ້ນໄປນີ້ແລ້ວໄປຮອດພຸ້ນ ກະໄປຮອດຟາກນັ້ນອີກ ຂຶ້ນໄປພຸ້ນອີກ ພຸ້ນເດ້ ພຸ້ນ ເກຍໄປພຸ້ນອີກ ພຸ້ນ ເກຍພຸ້ນ ແລ້ວກະໄປຮອດໂຕພຸ້ນ. ໂອ້ ຮອດພຸ້ນແລ້ວກະເລີ່ມເຂົ້າຖ້ຳມາເດ້ ປາກຖ້ຳມາເດ້ ຫອມໆ ໜຶ່ງ. ທ່ານຜູ້ຊົມ ເຂົ້າໄປແລ້ວ ເລີຍເຂົ້າໄປທາງນີ້ເນາະ. ເຂົ້າໄປທາງນີ້ແລ້ວ ພີ້ໄດ໋ ບາດນີ້ໄດ໋ ຜູ້ລ່ອງເຂົ້າໃນພຸ້ນໄດ໋. ເລິກ ແຕ່ປາກຖ້ຳນີ້ເຂົ້າໄປກະຊິລາວໆ ປະມານໝ່ອງ 50 ແມັດເນາະ ຈັ່ງຊິຮອດໂຖນໃຫຍ່. ຮອດໂຖນໃຫຍ່ແລ້ວກະເຢັນ ໜ້າມະຫັດສະຈັນຢູ່ເນາະ ມີຫີນຍ້ອຍຫີນຊໍ່ ວິວແວວຍິບຍັບ ເຢັນ. ອັນນີ້ລະຖ້ຳກວນງົວ ຖ້ຳກວນງົວເດີ ຢູ່ບ້ານຊຽງແຫວນ ເມືອງທ່າແຂກ ແຂວງຄຳມ່ວນ. ເອົ້າ ຜູ້ໃດຢາກມາກາບມາໄຫວ້ ຂໍພອນສິ່ງສັກສິດກະມາໄດ້ເດີ ປີໃໝ່ນີ້ເດີ. ພໍ່ບ້ານພາເລາະມາສຳຫຼວດເບິ່ງແລ້ວ. ໂອ້ຍ ມາຮອດແລ້ວທ່ານຜູ້ຊົມເອີຍ. ມື້ນີ້ກະບໍ່ມີຫຍັງເດີ. ນີ້ລະຮອດບ່ອນຫ້ອງຂາຍປີ້ເພິ່ນເນາະ. ຄັນຖ້າເພິ່ນເປີດແລ້ວ ມັນ ເພິ່ນມານັ່ງຢູ່ນີ້ ຜູ້ເຖົ້າຜູ້ແກ່ເພິ່ນມານັ່ງຢູ່ນີ້ລະ ຖ້າຂາຍປີ້. ປີຜ່ານມາລະ ຜູ້ໃດຊິຂຶ້ນຖ້ຳເນາະ ຜູ້ໃດຈະຂຶ້ນຖ້ຳລະຕ້ອງໄດ້ມາຊື້ປີ້ຢູ່ນີ້ 10,000 ກີບ. ປີນີ້ລະຈັກເພິ່ນຊິຂຶ້ນເທົ່າໃດຍັງບໍ່ຮູ້ ຍັງບໍ່ເຫັນຄົນຈັກຄົນເດີ. ບໍ່ຮູ້ວ່າເພິ່ນເລີກເມືອແລ້ວບໍ່ແນວໃດເນາະ ເພາະວ່າພໍ່ບ້ານພາເລາະກະມາຄ່ຳແດ່ ມື້ນີ້ກະເນາະ 5 ໂມງປາຍ 6 ໂມງ. ນີ້ລະຄືປາກຖ້ຳເດີນີ້ເດີ. ນີ້ເດ້ ນີ້ປາກຖ້ຳ ເຂົ້າໄປໃນພຸ້ນ ແລ້ວເຂົ້າໄປໃນໆໆ ກ້ຽວໆໆ ລົງເຂົ້າມາພີ້. ນີ້ລະ ເດ້ ທາງຂຶ້ນລະຢູ່ນີ້ເດີ ເດີ ທາງຂຶ້ນເດີ. ທາງຂຶ້ນລະຢູ່ນີ້. ນີ້ລະ ອັນນີ້ລະເພິ່ນເວົ້າວ່າຜາຊ້າງ ຜາຊ້າງ ຖ້ຳຊ້າງເນາະ ຖ້ຳຊ້າງ. ອັນນີ້ລະມັນບໍ່ແມ່ນວ່າໜ່ວຍຝາໂຕນີ້ເດີ ເປັນຮູບຊ້າງ ບໍ່ແມ່ນ. ເຂົ້າໄປໃນຫັ້ນ ເຂົ້າໄປໃນຖ້ຳລະມັນຊິ ເພິ່ນກຳລັງຊິປົງອອກມາແຕ່ລະປີ ແລ້ວກະໄດ້ເທື່ອລະໜ້ອຍ ເທື່ອລະໜ້ອຍ. ເຫັນມີງວງມີງາ ມີຫົວ ລະຍັງບໍ່ໄດ້ວິດ ຍັງບໍ່ເຫັນເປັນໂຕ ລະຫີນ ເປັນຫີນເດີ. ຜູ້ໃດເຫັນແລ້ວ ລະກະຜູ້ໃດບໍ່ເຫັນກະມາເບິ່ງເນາະ ມາທ່ຽວມາຊົມປີໃໝ່ນີ້ເນາະ. ເພິ່ນຊິມີການຫົດນ້ຳດຳຫົວຢູ່ນີ້ລະ ກະຊິແມ່ນຄຶກຄື້ນນັ້ນລະ. ເດ້ ເພິ່ນກະພັດທະນາໄປຫຼາຍເຕີບແລ້ວເນາະ. ແຕ່ມື້ນີ້ລະບໍ່ມີຄົນຈັກຄົນ ທ່ານຜູ້ຊົມເອີຍ ຫຼືວ່າພໍ່ບ້ານພາເລາະມາຄ່ຳບໍ່? ຮະ ຄັນແລ້ວໆ ກະໄດ້ທັງໝົດທັງມວນເນາະ ພໍມາຫາ ຄັນຊິວ່າແລ້ວ ແລ້ວກະມາສຳຫຼວດເບິ່ງແຕ່ລະບ້ານ ແຕ່ລະບ້ານ ນັບຂຶ້ນແຕ່ບ້ານເລົ້າ ບ້ານຕານ ບ້ານຫົວງົວ ບ້ານກະບູດ ໄຊຊຽງແຫວນ ມາຮອດບ້ານຖ້ຳ. ການເກັບພາບບັນຍາກາດກະຄືທັງໝົດທັງມວນກະພໍໆປະມານນັ້ນລະ ບໍ່ທັນໄດ້ມີຫຍັງເດີ. ບໍ່ທັນໄດ້ມີຫຍັງ ເພິ່ນຍັງບໍ່ໄດ້ຫຼິ້ນນ້ຳສົງການ ເພິ່ນບໍ່ທັນໄດ້ຫຼິ້ນ. ເພິ່ນເວົ້າວ່າ ຖາມຊາວບ້ານ ເພິ່ນເວົ້າວ່າ ບໍ່ທັນໄດ້ເອົາພະລົງ ບໍ່ທັນໄດ້ຮອດປີໃໝ່ວ່າ. ແຕ່ວ່າບ່ອນອື່ນລະລົງແລ້ວ ຫຼາຍບ້ານແລ້ວ ເອົາລົງຫັ້ນເນາະ. ໂຕຢູ່ນີ້ລະບໍ່ທັນໄດ້ລົງ. ເອົ້າ ການເກັບພາບນີ້ກະຊິຂໍອະນຸຍາດນຳທ່ານຜູ້ຊົມເນາະ. ຂໍຈົບຄລິບນີ້ໄວ້ພຽງສ່ຳນີ້. ໂອກາດໜ້າ ມື້ໜ້າຈະພາທ່ານຜູ້ຊົມມາຮູ້ມາເຫັນອີກຫຼາຍໆບ່ອນ. ຄຳວ່າສະບາຍດີ ສະຫວັດດີ.